ເອົາ ໄດ້ແລ້ວບໍ່? ພໍແລ້ວເນາະ. ເອົາ ໂອເຄ ພໍດີແລ້ວບັດນີ້ ນີ້ ຈອດນີ້ກ່ອນ ອ້າຍຊິບອກ ຈອດນີ້ ຈອດໃສ່ກອງຂີ້ເຫຍື້ອນີ້ ກະເປົາເນາະ. ໂດຍ. ຈູມຕົວກະເປົານະ ໃສ່ໃນນີ້ໂລດ. ໂອ້ ລົງໄປນຳລົດລະບາດນີ້. ໂອ້ຍ ເທໃສ່ອູດຕົວເອງລະບາດນີ້. ເອົາ ແມ່ປຸ້ງນີ້ເນາະ ເກັບກວາດບົວລະວັດບ້ານເຮືອນຊານ. ອັນພຸ້ນພີ່ນ້ອງເອີຍ ສ່ວນບໍ່ມີໃຊ້ສຽມເອົາເນາະ. ເນາະ ເອົາເບິ່ງກ່ອນ ເອົາອ້າຍໜີບໄມ້ແດ່. ໄປໃສກໍຄືງຽບເຫງົາແທ້ມື້ນີ້? ມາເຈືອງໄປທາງໃດລະ? ໄປຊ່ອງນາງຊຽງ. ເອີ ໄປຊ່ອງນາງຊຽງ. ຢູ່ບ້ານປາໄລພຸ້ນບໍ່? ໂດຍ. ເອົາອີກແລ້ວພີ່ນ້ອງເອີຍ ຫຼົບໄປຫຼົບມາ ຫຼົບມາຫຼົບໄປຢູ່ບາດນີ້. ໂອ້ຍ ເປັນແນວເດີເດ້ນີ້ເນາະ. ລາວຢາກເມືອຊັ້ນບໍ່? ປ້ອມແມ່ເຮົາຢາກທາງໃຫ້ ເອົາຫຼານ ເອົານ້ອງ. ອໍ ແມ່ເຈົ້າຢາກທາງໃຫ້ ກໍຊິເມືອເອົານ້ອງອີກ. ໂດຍ. ກໍເລີຍເມືອສົ່ງບາດນີ້ເນາະ. ໂດຍ. ລາວເມືອແຕ່ເຊົ້າພຸ້ນບໍ່ນະ? ແຕ່ເຊົ້າໆ. ຄັນມາກໍປະມານຊ່ວງທ່ຽງແຫຼະເນາະ. ໂດຍ. ຊ່ວງທ່ຽງນ້ອຍໆ ຊັ້ນກະ. ເອົາ ພີ່ນ້ອງເອີຍເນາະ ມາພົບມາເຈີກັນອີກຄືເກົ່າຄືເດີມເດີເນາະ ມາພູດມາຄຸຍນຳກັນເນາະ ສຳລັບທາງວຽກງານໂຕນີ້ບາດນີ້ພີ່ນ້ອງເນາະ ສຳລັບທາງເທພື້ນ ເທພື້ນໂຕນີ້ເນາະພີ່ນ້ອງເນາະ. ພໍດີວ່າມື້ວານນີ້ກໍໄດ້ແຈ້ງທາງການເຈືອງເນາະ ແລ້ວກໍພ້ອມທາງພໍ່ແມ່ພີ່ນ້ອງ FC ເຮົາໄດ້ຮັບຮູ້ນຳກັນເນາະພີ່ນ້ອງເນາະ. ມື້ນີ້ມີຄວາມຄືບໜ້າເນາະ ເພາະວ່າທາງອາຈານນີ້ຊິຊ່ອຍເປັນວັດຖຸເນາະພີ່ນ້ອງເນາະ ແຕ່ວ່າເລື່ອງຄ່າແຮງນີ້ໃຫ້ເຮັດເອງ. ພໍດີວ່າມີທາງເອື້ອຍເນາະ ທາງເອື້ອຍໃຈດີທີ່ຊ່ອຍທາງຮົ້ວນີ້ແຫຼະພີ່ນ້ອງເອີຍ ຮົ້ວເພິ່ງແລ້ວໝາດໆ ເສັດໆ ນີ້ແຫຼະເນາະ ກໍເລີຍເອື້ອຍເພິ່ນວ່າຢາກຊ່ອຍເປັນຄ່າແຮງເນາະ ເປັນຄ່າແຮງສຳລັບທາງເທພື້ນໃນເຮືອນອາເຈືອງນີ້ແຫຼະພີ່ນ້ອງເນາະ. ເລີຍວ່າມື້ນີ້ຈະມາພູດມາຄຸຍຖາມເບິ່ງທາງຊ່າງເຮົາກ່ອນວ່າຄ່າແຮງນີ້ເພິ່ນຊິເອົາເທົ່າໃດເນາະ. ບໍ່ຊຽງກີ້ນີ້ໂທຖາມທາງຊ່າງແລ້ວພີ່ນ້ອງ ແຕ່ວ່າເພິ່ນຍັງບໍ່ວ່າງ ເລີຍລໍເບິ່ງຄຳຕອບກ່ອນເນາະ. ຊ່າງທີ່ເຮັດເຮືອນເຮັດຊານເຮັດຫ້ອງນ້ຳຫ້ອງໃນໃຫ້ນີ້ແຫຼະພີ່ນ້ອງເນາະ ທີມງານເພິ່ນເນາະ. ຊ່ວງນີ້ກໍງານເພິ່ນກໍຫຼາຍແດ່ນະພີ່ນ້ອງເອີຍເນາະ. ເອີຍເນາະ ເອົາ ທາງອາເຈືອງບໍ່ຢູ່ເນາະພີ່ນ້ອງເນາະ. ອັນນີ້ອາດຈະໄດ້ໃຫ້ຊ່າງເພິ່ນມາເທໃຫ້ໂຕນີ້ພີ່ນ້ອງເນາະ ແລ້ວກໍຈະດຶງເທ ເຮັດທາງທ່ຽວໄປຫ້ອງນ້ຳນຳເນາະ ປະມານຈັກແມັດໜຶ່ງ. ໂດຍ. ເທຈາກບັນໄດນີ້ໄດ໋ພີ່ນ້ອງ ເທຈາກບັນໄດ ຄ້າຍໆວ່າຕີບົງບັນໄດ ພໍຍ່າງທາງທ່ຽວໄປພ້ອມບໍ່ເປື້ອນເນາະ. ອັນນີ້ກໍທາງພະອາຈານເພິ່ນວ່າ ເພື່ອທາງນ້ອງຮັງຄອດເນາະ ໄດ້ລູກນ້ອຍນະພີ່ນ້ອງ ເພື່ຢ່າງມັນລຳບາກເນາະ ອັນຊິເວົ້າ ຊ່ວງອັນຄອດກໍປະມານຊ່ວງລະດູຝົນຊ່ຳໃດນີ້ເນາະ. ໂດຍ. ແຕ່ວ່າເດືອນກັນຍາຕຸລານີ້ແຫຼະພີ່ນ້ອງເອີຍເນາະ. ເອົາ ກະລໍລຸ້ນເບິ່ງນຳກັນເນາະ. ອັນນີ້ກະມື້ນີ້ອາດຈະໄດ້ສົ່ງປູນກ່ອນເນາະ ຫຼືວ່າທັງແຮ່ທັງຊາຍພີ່ນ້ອງເອີຍເນາະ. ດຽວໄລ່ລຽງເບິ່ງວັນເວລາກ່ອນມື້ນີ້ກະພີ່ນ້ອງເນາະ ເພາະວ່າຈົບຈາກນີ້ແລ້ວ ບໍ່ຊຽງກະຊິລົງໄປບ້ານອາດອນແດ່ເນາະ ໄປຢ້ຽມຢາມທາງນັ້ນນຳແດ່. ເອົາ ໄດ້ເນາະ ດຽວມີລາງວັນເນາະ ມາມອບໃຫ້ທາງນ້ອງຮັງກ່ອນມື້ນີ້ພີ່ນ້ອງ ຢູ່ລົດພຸ້ນ ຈອດໄວ້ພຸ້ນ. ໂອ້ຍເນາະ ໄປນ້ອງຮັງ ໂຕນີ້ບໍ່ພ້າວສ່ວນກະຢ່າ. ໂດຍ. ອາດຈະໄດ້ປ່ຽນໃຫ້ໃໝ່ກໍໄດ້ໂຕນີ້ເນາະ. ໂດຍ. ເອົາພະລັກໄດ້ໄປໃສ? ພະລັກນອນ. ໄຄຢູ່ຊັ້ນເນາະ ໄປຊັ້ນ ດຽວລາວຕື່ນນອນນີ້ຍາກເດ້ນີ້. ໂອ້ ມື້ນີ້ແດດ ແຕ່ວ່າມີລົມມື້ນີ້ ໄຄຢູ່. ມື້ວານນີ້ແດດບໍ່ມີລົມ ໂອ້ຍ ຮ້ອນ. ມື້ນີ້ໄຄແນ່ເຢັນໆ. ເມືອສົ່ງແລ້ວບັດນີ້ກໍ ຈັກຍາມໃດແລ້ວຊິໄດ້ມາບັດນີ້ເນາະ. ໂດຍ. ເອົາ ອຶດ ນີ້ພີ່ນ້ອງເອີຍ ມາແລ້ວນີ້ ໂຕນີ້ແຫຼະ ເປັນລົດເຂັນເນາະ. ເອົາ ດຽວອ້າຍຊິຈົມນີ້ກ່ອນ ລົງມາໃຫ້ ສ່ວນນີ້ສ່ວນຂີ້ເຫຍື້ອ. ໂດຍ. ຫາລາບມາໃສ່ ວ່າຊິເອົາອັນໃຫຍ່ໂລດ ບໍ່ມີຊ້ຳພີ່ນ້ອງເອີຍ. ໂດຍ. ມີແຕ່ອັນນ້ອຍ ພໍດີໄດ້ຢູ່ດອກນີ້ກະ ສ່ວນນີ້ທາງອາຈານໃຫ້ຊື້ມາ ເພື່ອໄວ້ນີ້ແຫຼະໃຊ້ງານ ກັບລໍ້ໂຕນີ້ ເດີ ລໍ້ນີ້ປະສົມປູນໃສ່ນີ້ເລີຍນີ້ ສະບາຍ. ເອົາ ອຶບ ມາ ເຈົ້າຍຸບາດນີ້ ຫາລ່າມມາໃສ່. ເຊັກຮຽບຮ້ອຍແລ້ວ ເຕີມລົມເຕີມຫຍັງຮຽບຮ້ອຍແລ້ວນີ້ ມາແລ້ວ. ຕຶງ ລະວັງເດ້ ລັກຕື່ນເດ້. ພໍດີແລ້ວບັດນີ້ ນີ້ ຈອດນີ້ກ່ອນ ອ້າຍຊິບອກ. ຈອດນີ້ ຈອດໃສ່ກອງຂີ້ເຫຍື້ອນີ້ ໄປຫາລ່າມມາບັດນີ້ ໄປຫາລ່າມມາ ລ່າມໃສ່ນີ້ ລ່າມໄມ້ອັນແຫຼມໆ ສະບາຍບັດນີ້ນີ້ ຖືວ່າມາທັນເວລາພໍດີເດ້ນີ້. ມີບໍ່ລ່າມ ລ່າມໄມ້ພໍດີສົບໃສ່. ຫັ້ນແຫຼະ ນີ້ກໍໄດ້ມັ້ງນ້ອງ ນີ້ ນີ້ກ່ອນກໍໄດ້ນີ້ ສົບກ່ອນ ແລ້ວຈັ່ງຫານີ້ ລ່າມພື້ນເຈົ້າຫາໃສ່. ອັນນີ້ ເຢີມຫັ້ນແຫຼະ ມາເລີຍ ແລ້ວຫະ ຖ້າມັນໃຫຍ່ກໍເອົາອັນນີ້ ເອົາຜ້າມາ ບົມຢູ່ບໍ່? ລອງເບິ່ງດູ ເອົາຜ້າມາແຊະໜ້ອຍໜຶ່ງໄປ. ມີດມາ. ໂອ້ ຊື້ມາໂດຍຊິໄດ້ໃຊ້ງານໄດ້ນີ້ພີ່ນ້ອງເນາະ. ອັນນີ້ທາງອາຈານໄດ້ຊື້ມາ ເພາະວ່າເພື່ອເທພື້ນເທຫຍັງ ແລ້ວກໍອັນນີ້ແຫຼະພີ່ນ້ອງ ແຄ່ແຮ່ສົນຊາຍ ພັນໃສ່ນີ້ນະ. ດົມຢູ່ບໍ່? ເອົາ ລອງເບິ່ງ. ຕອກໃສ່ນີ້ບາດນີ້ ຕອກໃສ່ ເອົາຕັ້ງຊິ ດຽວມັນຊິລ່ອນ. ບໍ່ ແບບນີ້ ນີ້ ຕອກໃສ່ໄມ້ນີ້ ຕອກລົງແຮງໆ ນີ້ ໂອເຄແລ້ວ. ເອົາ ສ່ວນນີ້ ສ່ວນຂີ້ເຫຍື້ອນີ້ໃສ່ນີ້ບາດນີ້. ໂອ້ ງ່າຍຫັ້ນ ພີ່ໆ ຂຶ້ນມາພີ້ ຂີ້ຝຸ່ນມັນປັດໃສ່ເຈົ້າ. ເອົາ ອັນນີ້ເຮົາໃສ່ ກວດໃສ່ກະເປົາອັນນີ້ເນາະ. ໂດຍ. ກວດໃສ່ກະເປົາ ເວລາຕັກໃສ່ລໍ້ນີ້ ແລ້ວກໍຈັ່ງລົງໄປຍູ້ຢູ່ລຸ່ມພຸ້ນບາດນີ້. ແລ້ວບາດນີ້. ເອົາ ຍຸໄປພຸ້ນບາດນີ້ ເອົາໃສ່ຕົວນັ້ນແລ້ວ. ໃສ່ກະເປົາເນາະ. ໂດຍ. ຈູມຕົວກະເປົານະ ໃສ່ໃນນີ້ໂລດ. ເອົາ ບາດນີ້ເທໃສ່ຢູ່ລຸ່ມບຸມພຸ້ນບໍ່? ໂດຍ. ໄຫວບໍ່? ນອກພີ້ກໍໄດ້. ນີ້ໆ ໝ່ອງບຸມຂ້າງນອກນີ້ ຮະ ຕົວນີ້. ເອົາ ໂອ້ ລົງໄປນຳລົດລະບາດນີ້. ໂອ້ຍ ເທໃສ່ອູດຕົວເອງລະບາດນີ້. ໂອ້ຍເນາະ ເບິດແລ້ວບໍ່? ໝົດແລ້ວ. ເອົາ ແຄ້ນຂີ້ຝຸ່ນເອງເລີຍ. ໄມ້ກວາດ ມາກວາດເອົາເນາະ ເປັນຈັກໜ້ອຍ. ເອົາ ບາດນີ້ພີ່ນ້ອງເນາະ ດຽວພູດຄຸຍນຳກັນວຽກງານຕົວນີ້ກ່ອນ. ເອົາ ພີ່ນ້ອງເນາະ ກວດເຂົ້າໄປ. ພໍດີວ່າໄດ້ລົດໃໝ່ອັນນີ້ເລີຍ ແລ້ວກະກຳລັງເນາະ. ໂດຍ. ຕອນນີ້ບໍ່ຊຽງກຳລັງສັ່ງປູນມາເດີ. ໂດຍ. ດຽວກຳລັງ ພໍ່ເພິ່ນກຳລັງມາຢູ່. ໂດຍ. ທາງໃນບ້ານຊ້ຳມາສົ່ງກະ. ໂດຍ. ດຽວເຈົ້າໄດ້ຮັບແທນຖ້າເນາະ. ໂດຍ. ເຄື່ອງບໍ່ຢູ່. ເອົາປູນມາລົງກ່ອນພີ່ນ້ອງເນາະ ແລ້ວກະວຽກໂຕທີ່ຄ່າຊ່າງເນາະ ອັນນີ້ກະເພິ່ນກະໄລ່ເບິ່ງກ່ອນພີ່ນ້ອງເນາະ ຖ້າມີເພີ່ມເຕີມ ດຽວໜ້າຈະເປັນຄລິບໜ້າພຸ້ນແຫຼະພີ່ນ້ອງ ດຽວບໍ່ຊຽງມາແຈ້ງພີ່ແຈ້ງນ້ອງນຳກັນເນາະ ເພາະວ່າອັນນີ້ກະທາງເອື້ອຍເພິ່ນຢາກຊົດຊ່ອຍຄ່າຊ່າງເນາະ ເພາະວ່າວຽກໂຕນີ້ນີ້ມັນເປັນງານລະອຽດ ແລ້ວກະຖ້າວ່າເຮັດບໍ່ເປັນນີ້ມັນບໍ່ງາມເດ້ພີ່ນ້ອງ ເທພື້ນນີ້ມັນໂຄງໂຄງເຄງ ມັນເສຍຂອງບໍ່ໄດ້ ຄັນຊິເວົ້າກັນເນາະ. ກໍເລີຍວ່າທາງເອື້ອຍເພິ່ນຈະຊົດຊ່ອຍ ແຕ່ວ່າລໍຖາມເບິ່ງລາຄົງລາຄາກ່ອນເນາະ ຖ້າວ່າລາຄາພໍຟັງ ຫຼືວ່າໂອເຄ ກໍຖ້າເອື້ອຍເພິ່ນວ່າໂອເຄ ກໍແມ່ນວ່າໃຫ້ຊ່າງເພິ່ນມາລົງມືທຳເລີຍພີ່ນ້ອງເອີຍ ຊ່າງທີມງານເຮັດເຮືອນນີ້ແຫຼະເນາະ. ອັນນີ້ເຮົາລໍກ່ອນພີ່ນ້ອງເນາະ ລໍທາງຊ່າງເພິ່ນຕິດຕໍ່ມາກ່ອນ ແລ້ວກໍຈັ່ງມາແຈ້ງພີ່ແຈ້ງນ້ອງ ແລ້ວກໍພ້ອມແຈ້ງນຳກັນອີກ ອາດຈະເປັນອີກຄລິບໜ້າເນາະພີ່ນ້ອງເນາະ ເພາະວ່າຄລິບນີ້ນີ້ລໍກ່ອນ ເພາະວ່າຕ່າງຄົນກໍຕ່າງເຮັດວຽກ ຕິດຕໍ່ກໍຍັງບໍ່ທັນໄດ້ຢູ່ຕອນນີ້ກະ ທາງຊ່າງກໍໄລ່ຢູ່. ເອົາ ກວດເຂົ້າໄປເນາະ. ນີ້ເດີ ນີ້ຕັກໃສ່ລົດເຂັນເດີ ນີ້ເອົາໄປຍູ້ພຸ້ນບາດນີ້. ໂດຍ. ເປັນນີ້ເອົາໄວ້ໃຊ້ງານ ເອົາໄວ້ຍູ້ ນີ້ຍູ້ຊາຍ ສິ່ງຂອງຈຳເປັນ. ມັນຊິຍາກແຕ່ທາງລ້ຽວເຂົ້າແລ້ວບາດນີ້ເນາະ. ໂດຍ. ໂດຍ ຖ້າວ່າແຮ່ຊາຍມານີ້ ຢ້ານໄດ້ເທຢູ່ຂ້າງນອກຢູ່ ເທຢູ່ຂ້າງນອກພຸ້ນ. ວ່າຢາກລົມກັບພໍ່ລາວອີກຢູ່ນີ້ ຖ້າວ່າເປັນໄປໄດ້ກໍຢາກເອົາກົກໝາກລຳໄຍສອງກົກຕົວນີ້ແລ້ວອອກ. ວ່າລາວບໍ່ເຫັນດີເນາະ ກໍມີແຕ່ວ່າຖອຍຫຼັງເຂົ້າໄປພຸ້ນ ຫັກໜ້າມາພີ້ ລົງຫັ້ນແຫຼະ. ຊິໃສ່ລໍ້ຕົວນີ້ແລ້ວຍູ້ເອົາບາດນີ້ ຊາຍກະ ເອົາ ດຽວເບິ່ງນຳກັນຕົວຈິງອີກເທື່ອໜຶ່ງເນາະ ເພາະວ່າອະນາຄົດນີ້ທາງທ່ຽວນີ້ກໍຈະເປັນທາງຕົວນີ້ແຫຼະພີ່ນ້ອງ ຍິງລົງໄປນີ້ແຫຼະ ກົກໄມ້ກົກຕອກຍັງໄດ້ຕັດໝົດແລ້ວນີ້ ວ່າແຖວນີ້ອະນາຄົດລູກ ລູກລາວຊິມາປຸກເຮືອນຊານຢູ່ນີ້ ທາງທຽມມັນກໍຕ້ອງຢູ່ໂຊນນີ້ ກໍເລີຍເຮັດທາງອອກທາງຢູ່ນີ້ນະພີ່ນ້ອງ. ຖ້າໄປເຮັດທາງຢູ່ພຸ້ນ ບັດເຂົາເຈົ້າເຮັດເຮືອນຕັນນີ້ ມັນເຂົ້າບໍ່ໄດ້ເລີຍພີ່ນ້ອງ ແກ້ໃໝ່ອີກ. ວ່າເຄີຍເວົ້າກັບລາວຢູ່ນະ ທາງທ່ຽວນີ້ໄປທ່ຽວຕົງນີ້ ລາວວ່າ ແຕ່ວ່າຕົວນີ້ທ່ຽວຕົວນີ້ໄປກ່ອນ ປະມານນີ້ນະ. ເນາະ ເອົາ ຄືບໍ່ໃສ່ລໍ້ນະ? ມັນບໍ່ຫຼາຍ ມັນບໍ່ຫຼາຍ. ໂດຍ. ມັນບໍ່ຫຼາຍກໍເລີຍອັນໃສ່ສ່ວນນະ ຍົກໄປແບບຊັ້ນເລີຍ. ໂດຍ. ເຮັດເອົາຊະ. ເອົາ ດຽວລໍທາງປູນມາ ແລ້ວກະພູດຄຸຍນຳກັນຕົວນີ້ພີ່ນ້ອງ ວຽກງານຕົວນີ້ ອະທິບາຍໃຫ້ພີ່ໃຫ້ນ້ອງນຳກັນເນາະ ໃຫ້ຮັບຮູ້ນຳກັນ ແລ້ວກະຈັ່ງ ຖ້າວ່າໂອເຄ ກະແມ່ນພ້ອມລຸຍງານ ແລ້ວກະພ້ອມຕິດຕາມເບິ່ງນຳກັນເນາະ. ວ່າຂຶ້ນມາຮອບນີ້ກະບໍ່ຊຽງກະໄດ້ 6-7 ມື້ໄດ້ພີ່ນ້ອງ ຕັ້ງແຕ່ເດີນທາງມາແຕ່ວັນທີ 30 ມື້ນີ້ກະວັນທີ 6 ທີ 7 ໄດ້ ຍັງບໍ່ທັນໄດ້ເດີນທາງເມືອບ້ານຢູ່ ເພາະວ່າຢາກເບິ່ງວຽກງານໃຫ້ທີ່ຜູ້ໃຫຍ່ເພິ່ນມອບໝາຍໃຫ້ ແລ້ວກະຕິດຕາມເບິ່ງນຳກັນຍາວໆນະພີ່ນ້ອງ. ຖ້າວ່າວຽກງານສາລາແດ່ຈັກໜ້ອຍກໍຊິໄດ້ເດີນທາງເນາະ ໜ້າຈະເປັນຊ່ວງປະມານຫຼັງວັນທີ 10 ໄປພຸ້ນແຫຼະພີ່ນ້ອງ ໄປເມືອບ້ານກ່ອນເນາະ. ພະລັກຕື່ນ ຕື່ນແລ້ວ ໂອ້ ຕື່ນຮ້ອງໃສ່ເລີຍໂລດນີ້ເນາະ. ໂດຍ. ເອົາ ດຽວລໍເບິ່ງທາງອຸປະກອນ ເປັນປູນເປັນຊາຍມາພີ່ນ້ອງເນາະ. ເອົາ ໄດ້ວັນເວລາແລ້ວວັນນີ້ພຸ້ນ ມາແລ້ວພີ່ນ້ອງເອີຍ. ມີຢູ່ສອງຢ່າງ ປູນ ແລ້ວກະໄມ້ 48 ເນາະ ໄມ້ 48 ນີ້ເຮົາຈະເອົາມາເດີນເສັ້ນຕົວນີ້ແຫຼະ ຕີຂອບ ຕີຂອບໄວ້ ໄມ້ 48 ຕົວນີ້ນີ້ ດຽວບໍ່ຊຽງຊິແຈ້ງກ່ອນລ່ວງໜ້າເລີຍ. ໂດຍ. ໄມ້ຈຳນວນຕົວນີ້ນີ້ ຫຼັງຈາກຈົບແລ້ວນີ້ ບໍ່ຊຽງຈະຍົກຍ້າຍໄປເຮືອນທາງນ້ອງອອນເດີ. ໂດຍ. ໄມ້ 48 ຕົວນີ້ເນາະ ຈະບໍ່ແມ່ນຂອງທາງຊຸມເຈົ້າເດີ. ໂດຍ. ແຕ່ວ່າເອົາມາໄວ້ຕົວນີ້ເນາະ ອັນນີ້ຕາມ ໂດຍ ຈຸດປະສົງຂອງທາງອາຈານເພິ່ນເດີ. ໂດຍ. ອາດຈະມີໂຄງການຕໍ່ໄປ ຫຼືວ່າຈັ່ງໃດກໍຕິດຕາມເບິ່ງນຳກັນເນາະ. ແຕ່ວ່າຫຼັງຈາກຈົບຕົວນີ້ ຫຼືວ່າຈະໂຍກຍ້າຍໄປເຮືອນນ້ອງສອນ ກໍອີກຈັ່ງວ່າກັນ ໂດຍ ແຕ່ວ່າຈະເອົາໄມ້ຕໍ່ຮອງຫັ້ນນະ ໄມ້ 48 ມັນຊິຍາກແດ່ເດີບາດນີ້ພີ່ນ້ອງເອີຍເນາະ ເພາະວ່າ ຍ່າງມາເບິ່ງກ່ອນ. ໄດ້ຢູ່ຫວາ? ລາວເອົາສອງກົກນີ້ອອກນີ້ກໍຖອຍຫຼັງມານີ້ກໍຊິລ້ຽວເຂົ້າໄປຕົງເຂົ້າໄປເລີຍນີ້ ຊິງ່າຍຢູ່. ເດ້ຄັບ ໂອ້ ປົກກະຕິເພິ່ນໄດ້ພີ່ນ້ອງ ຍັນເນາະ ຂອງປູກຂອງຝັງ ໄດ້ບໍ່ເນາະ? ເອົາ ຫັກເລີຍ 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 ມາ ມາ ຢາກຕິດໂຕນີ້ແດ່ ຄ່ອຍ ຄ່ອຍໆ ເດີນມາເລີຍ ຕົງ ຕົງ ມາອີກ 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 ມາອີກໂລດ ໄກໂພດ ເອົາມາເລີຍ ຕົງເລີຍກໍໄດ້. ເອົາ ໄດ້ແລ້ວບໍ່? ພໍແລ້ວເນາະ ເອົາ ໂອເຄ ດຽວເດີ ວາງໄວ້ນີ້ກໍໄດ້ນີ້ ໄມ້ 18 ເຮົາເອົາລົງຂ້າງພຸ້ນກໍໄດ້ເນາະ ຂ້າງຮົ້ວພຸ້ນແຫຼະ. ໂດຍ ໄປພຸ້ນແຫຼະ ໂອ້ ໂດຍໆ ອ່ະ ໂອເຄ ອັນປູນເຮົານີ້ ເອົາລົງໃຕ້ຕົວນີ້ກໍໄດ້ ໄວ້ນີ້ເລີຍເນາະ ໂດຍ ເອົາໄວ້ນີ້ກໍໄດ້ ມັນໃກ້ແດ່ ຫາໄມ້ມາຮອງ ທາງອາເຈິງບໍ່ຢູ່ ໄປສົ່ງທາງນ້ອງສາວ ຊ່າງຄືບໍ່ ບໍ່ນີ້ 4 ແມັດເດ້ຕົວນີ້ເນາະ ໂດຍ ໂດຍ ເອົາມາຢູ່ຫ້າເສັ້ນ ເອົາລົງນີ້ກໍໄດ້ນ້ອງ ນີ້ໃກ້ໆ ນີ້ມັນຈັ່ງບໍ່ໜັກຈຸມເຈົ້າ ແຕ່ວ່າຢາກເອົາໄມ້ຕົວນັ້ນມາຮອງແດ່ຈັກໜ່ອຍ ແປ້ນຢູ່ໃນຖົນນີ້ນະ. ເອີ ນີ້ໄດ໋ດຽວນີ້. ໂອ້ ສະບັດໄດ໋ດຽວນີ້. ໂອ້ ລາວສະບັດມື ບໍ່ໃຫ້ຈັບໄດ໋ດຽວນີ້. ເອົາເຂົ້າໃນອີກໜ້ອຍໜຶ່ງກໍໄດ້ ໃຫ້ມັນວິດອັນໝອກນະ ມັນໃຕ້ຕາລ່າງ. ເຂົ້າໃນເລີຍ ຢູ່ຕາລ່າງ. ໂອເຄ ດຽວໃຫ້ທາງນ້ອງເພິ່ນເອົາຫຍັງມາໂປະອີກເທື່ອໜຶ່ງກໍໄດ້. ເອົາ ມັນ ພະລັກມານັ່ງພີ້ກ່ອນ ເອົາມາໃຫ້ລາວມານັ່ງຫຼິ້ນຢູ່ລ້ອນີ້ກ່ອນນະ. ບໍ່ຢູ່ບໍ່? ວ່າຊິໃຫ້ຈັບກ້ອງໃຫ້ອ້າຍແດ່ນະ. ຊັ້ນກໍໃຫ້ນ້ອງນະມາເອົາຫຼິ້ນນຳລາວກ່ອນກໍໄດ້. ຜູ້ນະ ແມ່ເລີຍໄປກັບພະລັກ. ເອີຍ ບໍ່ໄດ້ຂັງກະເນາະ ໃຫ້ ຕອນໄດ້ລໍ້ໃໝ່ໆນັ້ນບໍ່ຢາກໃຫ້ ບໍ່ຢາກຮ້ອງ ນັ່ງເບື່ອແລ້ວກໍໃຫ້ລະບາດ. ເອີ ເອົາ ດຽວໃຫ້ນ້ອງເພິ່ນອັນນີ້ ອ່ະ ຈັບໄວ້ ອ່ະ ຍ່າງມາພີ້ເຈົ້າ. ໂອ້ໂຫ ເປັນລູກເອົາໃຈເລີຍ. ແມ່ນເດີ. ເອົາ ອ່ະ ດຽວຈ່າຍອັນນີ້ກ່ອນ. 2,200,000 ເນາະ ລວມທັງໄມ້ 18. 2,020,000 ນະວະ ນີ້ບໍ່ 200,000 ບໍ່? 2,200,000. 200,000 ເນາະ. ຕາລາຍ ຍັງບໍ່ທັນໄດ້ກິນເຂົ້າ. 2,200,000. ເພື່ອ ໂອເຄ ອ່ະ ໂດຍ ໂດຍ ເດີ ຂອບໃຈ ໂດຍ ອັນນີ້ລວມທັງໄມ້ 48 ເນາະ ໄມ້ 48 ນີ້ມີຢູ່ຫ້າເສັ້ນລະ 120,000 ເນາະ. ແບກມາ ໂອ້ໂຫ ໂອເຄ ເອົາ ຂອບໃຈຫຼາຍໆ ໂດຍ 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 ເອົາ ດຽວມີຫຍັງດຽວແຊັດຫາອີກລອບໜຶ່ງ. ຫຍັບເດີລູກເດີ ຫຍັບອອກເດີ ລົດທາງເພິ່ນຊິອອກ. ຂ້າວນີ້ໃຜໄດ້ ຂ້າວບູດບໍ່? ໂອເຄ ບາດນີ້ເນາະ ພໍດີລະ ເບິ່ງ ມາສອງບິນເລີຍ. ເອົາ ສ່ວນນີ້ແຫຼະນີ້ ໜ້ອຍເນາະ. ເອີ ໂອເຄ ໄປນ້ອງຮັງ ບາດນີ້ມານັ່ງນີ້ເຈົ້າ. ນັ່ງລົງຫັ້ນແຫຼະ. ອັນນີ້ຈັບໃຫ້ອ້າຍກ່ອນ. ໂອເຄ ອ່ະ ເອົາມອງກ້ອງຢູ່ ໜຶ່ງ ສອງ ໂອເຄ ອ້າຍຂໍຄືນບາດນີ້. ເອົາ ດຽວເບິ່ງລາຍລະອຽດນຳກັນບາດນີ້ພີ່ນ້ອງເນາະ. ໄມ້ 48 ເອົາໄວ້ພຸ້ນຫ້າເສັ້ນ ຫຼືວ່າຫ້າໂຕເນາະ ຍາວ 4 ແມັດ. ເອົາໄວ້ຕີຂອບໂຕນີ້. ຫຼັງຈາກຈົບວຽກໂຕນີ້ແລ້ວກໍແມ່ນຈະໂຍກຍ້າຍໄປທາງເຮືອນນ້ອງສອນ. ໂດຍ. ເອົາ ຈົບຈາກເຮືອນນ້ອງສອນແລ້ວກໍ ຫຼືວ່າອັນນັ້ນກໍຍັງໃຫ້ຄຳຕອບບໍ່ໄດ້ພີ່ນ້ອງ. ຖ້ານ້ອງເພິ່ນບໍ່ວ່າງກໍແມ່ນວ່າບໍ່ໄດ້ເຮັດອັນນັ້ນກໍເນາະ. ໂດຍ. ເພາະວ່າມັນ ນ້ອງລາວກໍມີວຽກຫຼາຍຄືມື້ຄືນນີ້ກໍ ຖາມຄຳຕອບເບິ່ງນຳກັນອີກເທື່ອໜຶ່ງ ອາດຈະໄດ້ເຮັດຫຼືວ່າບໍ່ໄດ້ເຮັດກໍຂຶ້ນຢູ່ກັບນ້ອງເພິ່ນເທົ່ານັ້ນກໍ ເພາະວ່າມີຄ່າແຮງ ຄົນຊົດຊ່ອຍກໍໂອເຄເນາະ. ໂດຍ. ເອົາ ລວມທັງສອງບິນເນາະ ທັງລໍ້ ແລ້ວກໍສ່ວນ ແລ້ວກໍປູນ ແລ້ວກໍໄມ້. ໂດຍ. ແຕ່ວ່າໄມ້ນີ້ຄືວ່າໄດ້ໂຍກຍ້າຍໂຕນີ້ເດີ. ໂດຍ. ແມ່ເວົ້າຫັ້ນແຫຼະ ບໍ່ແມ່ນຂອງເຈົ້າຕະຫຼອດ. ລວມເບິດລາຄາໄປພີ່ນ້ອງເອີຍເນາະ ບິນແລກ 2,200,000 ກີບ ບິນທີສອງ 360,000 ກີບ ບວກເຂົ້າໄປພໍດີເປັນ 2,560,000 ກີບ. ເນາະ 2,560,000 ກີບ. ເອົາ ບາດນີ້ຍັງເຫຼືອແຕ່ແຮ່ກັບຊາຍເນາະ. ເຫຼືອແຕ່ແຮ່ກັບຊາຍພີ່ນ້ອງເອີຍ ວ່າຊິເທົ່າໃດເນາະ. ເອົາ ມີແຕ່ວ່າອັນຝາກຂອບມົກຂອບໃຈທາງລຸງຕາເພິ່ນແດ່ເດີ. ໂດຍ ຂໍອະນຸໄຊໃຫ້ເພິ່ນແດ່ເນາະ. ເອົາ ໂດຍ ຂອບໃຈລຸງຕາຫຼາຍໆເດີ. ຂໍໃຫ້ລຸງຕາຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ ຂໍໃຫ້ຕະຫຼອດປອດໄພ ຂໍໃຫ້ລ່ຳລວຍແຕ່ນີ້ຕໍ່ໄປ ຂໍໃຫ້ສຸຂະພາບຮ່າງກາຍແຂງແຮງເດີ. ສາທຸ. ໂອ້ຍ ຂອບໃຈເບົາສຽງນຳ ເປັນສະພານບຸນຂອງນ້ອງ. ຂໍໃຫ້ເບົາສຽງຢູ່ດີມີແຮງ ຂໍໃຫ້ເບົາສຽງລ່ຳລວຍແຕ່ນີ້ຕໍ່ໄປເດີ. ສາທຸ. ໂອ້ຍ ເອົາ ດຽວບິນນີ້ອ້າຍເກັບໄວ້ເດີ. ໂດຍ ມາ ບາດນີ້ດຽວພໍແລ້ວ ລໍເຈືອງມາ ແລ້ວກໍຈັ່ງອ້າຍຊິເຂົ້າມາພູດຄຸຍນຳກັນອີກເທື່ອໜຶ່ງເນາະ. ຖ້າວ່າມີຫຍັງເພີ່ມເຕີມ ດຽວເຮົາມາພູດມາຄຸຍນຳກັນຢູ່ໃນຄລິບນີ້ແຫຼະເນາະ. ໃຫ້ຮັບຮູ້ນຳກັນ ເພາະວ່າຍັງລໍອີກຢູ່ພີ່ນ້ອງ ລໍອະນຸມັດທາງຊ່າງ ເລື່ອງຄ່າຈ້າງເນາະ ແລ້ວກັບທາງເອື້ອຍເພິ່ນອີກເນາະ ຜູ້ຊ່ອຍ ສອງຢ່າງນະພີ່ນ້ອງ. ຖ້າວ່າອັນນີ້ກໍໂອເຄ ກໍແມ່ນວ່າປັກເລີຍເນາະ. ເອົາ ລາພີ່ລານ້ອງກ່ອນເນາະ. ໂດຍ ສະບາຍດີເດີ. ໂອ້ຍ ເອົາໄມ້ມາໃຫ້ອ້າຍນະ. ໄປ ບາດນີ້ເດີ ດຽວເຂົ້າມາໃໝ່ພີ່ນ້ອງເອີຍ. ພຸ້ນລະ ເດີນວຽກລົງໄປທາງພຸ້ນກ່ອນ ບາດນີ້ບ້ານອາດອນກ່ອນເນາະ. ຕິດຕາມທາງເຮືອນຂອງທາງນ້ອງດາລາເດີພີ່ນ້ອງເດີເນາະ. ເນາະ ຄລິບນີ້ກະມີແຕ່ວ່າກະຂໍມົກຂອບໃຈ ຂອບບຸນຂອບຄຸນເນາະ ສາທຸອະນຸໂມທະນາບຸນກັບທາງລຸງຕາເດີເນາະ ຈາກຝັ່ງໄທເນາະພີ່ນ້ອງເນາະ ທີ່ໄດ້ອຸ້ມຊູທາງລູກຫຼານເນາະ ຖືວ່າຊ່ອຍຫຼາຍເຂດ. ມື້ນີ້ກໍຖືວ່າເປັນອີກມື້ໜຶ່ງເນາະ ທີ່ທາງລຸງຕາເພິ່ນໄດ້ຊິຊົດຊ່ອຍເທທຸນເທໃຕ້ຕາລ່າງເນາະ ໃຫ້ມັນກ້ຽງມັນກ່ອຍ ໃຫ້ມັນງາມ ໃຫ້ມັນສະອາດສະອ້ານ ເພື່ອລູກຫຼານໃຫຍ່ມາ ຫຼືວ່າທາງນ້ອງພະລັກນີ້ແຫຼະພີ່ນ້ອງເນາະ. ເພື່ອກະກຽມເນາະ ທາງນັ້ນກໍຊິຄອດອີກນະພີ່ນ້ອງ ເພື່ອຄວາມສະດວກສະບາຍ ເພື່ອມອງອະນາຄົດອັນນີ້ເນາະ ທາງລຸງຕາເພິ່ນຝາກມາ. ເອົາ ມົກຂອບໃຈຫຼາຍໆເດີເນາະ ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເນາະ ແບບນີ້ຕະຫຼອດປີ ແລະ ຕະຫຼອດໄປເນາະ. ແລ້ວກໍຂໍມົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເຮົາເນາະ ທີ່ຕິດຕາມ ແລ້ວກໍເປັນກຳລັງໃຈໃຫ້ທຸກຄລິບ ແລ້ວກໍທຸກຜົນງານເນາະພີ່ນ້ອງເນາະ. ເອົາ ຊ່ວງນີ້ຢູ່ເໜືອຢູ່ຄົນດຽວແລ້ວພີ່ນ້ອງເດີເນາະ ຄົນດຽວດຽວດາຍພີ່ນ້ອງເອີຍເນາະ ອາດຊິເຫງົາໆແດ່ຈັກໜ່ອຍ. ຖ້າບໍ່ເວົ້າແດ່ມັນຍັງເຫງົາໄດ໋ພີ່ນ້ອງເອີຍເນາະ. ເພາະວ່າທີມງານກັບເມືອບ້ານແລ້ວພີ່ນ້ອງເອີຍເນາະ. ທາງບໍ່ຊຽງນີ້ກໍຊິຕິດຕາມເບິ່ງວຽກງານກ່ອນ ເພາະວ່າເຮັດຈັ່ງໃດພີ່ນ້ອງເນາະ ວຽກງານກໍຄືວຽກງານ ຖ້າບໍ່ມີງານເຮົາກໍຢູ່ບໍ່ໄດ້ເດ້ພີ່ນ້ອງເນາະ. ເພາະສະນັ້ນກໍເຮົາເນາະ ຖືວ່າຮັບໂອກາດນີ້ຈາກທາງຜູ້ໃຫຍ່ ກໍຊິທຳໜ້າທີ່ນີ້ໃຫ້ດີທີ່ສຸດເທົ່າທີ່ຈະທຳຜົນງານອອກມາໃຫ້ໄດ້ເນາະພີ່ນ້ອງເນາະ. ເອົາ ລາພີ່ລານ້ອງໄປກ່ອນ ພົບເຈີກັນໃນຄລິບໜ້າ ບາຍບາຍເດີພີ່ນ້ອງເດີເນາະ. ສະບາຍດີ ຕິດຕາມເບິ່ງນຳກັນອີກເນາະ ເລື່ອງລາວທາງເທພືດເນາະ.